ຈົ້າເທຣດຕາມແຜນ ແຕ່ເຈົ້າຢາກແພ້ໃຫ້ກັບຕະຫຼາດ ຫຼື ຕິດລົບ ມັນຜິດບໍ່? ບໍ່ຜິດເລີຍ. ອັນທີໜຶ່ງຄືບໍ່ຜິດ. ຕົວທີສອງກໍຄື ຖ້າວ່າເຈົ້ານອກແຜນເນາະ ຄິດວ່າເທຣດນອກແຜນນີ້ ອັນນີ້ຄືສິ່ງທີ່ຜິດ. ການທີ່ເຈົ້າຊະນະແບບໄລຍະຍາວ ກໍຄືເຈົ້າຊະນະລະບົບຕະຫຼາດ. ໃນສິ່ງທີ່ຂ້ອຍເວົ້າມາກໍຄືຢາກໃຫ້ທຸກຄົນນີ້ເຂົ້າໃຈເນາະ ໃນການທີ່ເຮົາເຂົ້າໄປເທຣດໜຶ່ງຮອບສອງຮອບເນີ້ຍ ກໍລະນີທີ່ເຮົາບໍ່ຊະນະຕະຫຼາດ ຫຼື ເຮົາຍັງຕິດລົບ ແລ້ວເຮົາເທຣດໄປຕາມແຜນ ຕົວນັ້ນມັນຈະຖືກຕ້ອງແລ້ວເນາະ. ພຽງລະບົບຂອງເຮົາແດ່ ໃນມືຂອງເຮົານີ້ວິເຄາະຕະຫຼາດມັນອາດຈະບໍ່ງາມເນາະ ຫຼື ແນວທາງຂອງການວິເຄາະຂອງເຮົາອາດຈະບໍ່ດີໜ້ອຍໜຶ່ງ. ແຕ່ກໍລະນີທີ່ເຮົາເທຣດໄປດົນໆເນາະ ໄລຍະຍາວ 1 ເດືອນ 3 ເດືອນ 1 ປີ ແລ້ວເຮົາພັດມີກຳໄລ ກໍຄືເຮົາຊະນະຕະຫຼາດ. ຕົວນີ້ກໍຄືການເທຣດທີ່ສາມາດເຮັດໃຫ້ເຮົາເນີ້ຍເຕີບໂຕເນາະ ຄືວ່າຖືກຕ້ອງໃນການເທຣດເນາະ. ສະນັ້ນການທີ່ເຈົ້າຊະນະຕະຫຼາດເນີ້ຍ ໄລຍະຍາວນີ້ເປັນສິ່ງທີ່ດີເນາະ ບໍ່ແມ່ນຂໍ້ຜິດພາດ ຫຼື ຂໍ້ທີ່ເຈົ້າຈະມາແກ້ໄຂໃນແບບກະທັດຮັດ ຫຼື ເທຣດເນີ້ຍບໍ່ແມ່ນໃຫ້ເຈົ້າເທຣດໃຫ້ຖືກທຸກຄັ້ງ, ພຽງໃຫ້ເຈົ້ານີ້ເທຣດໃຫ້ມັນຖືກຕ້ອງຕາມແຜນການຂອງຕົວເອງ ຕາມວິທີການທີ່ວາງໄວ້ເນາະ. ບໍ່ຈຳເປັນທີ່ຕ້ອງເທຣດໃຫ້ມັນເກັ່ງທຸກໆຄັ້ງກໍໄດ້ເນາະ. ຕົວນີ້ຈະເປັນຂໍ້ດີສຳລັບຄົນທີ່ຫາກະເຂົ້າມາ ຫຼື ຄົນທີ່ຢູ່ດົນ ແຕ່ເທຣດແພ້ດ້ວຍລະບົບເນີ້ຍ ຄືເອົາລະບົບການເທຣດຂອງຕົວເອງນີ້ວາງໄວ້ ແລ້ວເທຣດບໍ່ຊະນະໜຶ່ງຫາສອງຄັ້ງແລ້ວຈະຢຸດ ບໍ່ໃສ່ຕົວນັ້ນ ຜິດພາດເນາະ. ສຳລັບຄົນໃດທີ່ຢາກເຂົ້າມາສຶກສາຢູ່ລົງເລິກແທ້ໆ ແມ່ນຈິ້ມລິງທີ່ໜ້າໂປຣໄຟ ຫຼື ທັກເຟສສ່ວນຕົວໄດ້ເນາະ. ດຽວຈະໃຫ້ລາຍລະອຽດໃນການເຂົ້າຮຽນສຶກສາກຸ່ມນຳເນາະ. ຈະມີຄລິບວິດີໂອ ແລະ ຄອດໃຫ້ຟຣີສຳລັບຄົນທີ່ຕັ້ງໃຈໃນການສຶກສາ.